ທີ່ດິນນີ້ນັ້ນຂອງເຈົ້າເລີຍບໍ່ລະ? ໂດຍ ແມ່ນ. ບໍ່ໄດ້ແມ່ນຂອງຄົນອື່ນບໍ່? ບໍ່. ອໍ ຖ້າວ່າເຮົາປຸກສ້າງຂຶ້ນໄປແລ້ວນີ້ ມີທີ່ດິນຂອງຄົນອື່ນມານີ້ ໂອ້ ບໍ່ໄດ້ເດ້ເນາະ. ບໍ່ແມ່ນ. ເພາະວ່າຖ້າບໍ່ດີຂຶ້ນມາກໍຈັ່ງບໍ່ດີເບິ່ງນຳກັນອີກເທື່ອໜຶ່ງ. ຄືເດັກ ບໍ່ດີໃຫ້ມອບໃຫ້ບໍ່ແຊງກ່ອນຫັ້ນນະພີ່ນ້ອງ ມາພູດມາຄຸຍ ຕາມງົບຕາມເງິນເນາະ. ໂດຍ. ໂອເຄຢູ່ເນາະຫຼ້າເນາະ. ໂດຍ ບໍ່ເປັນຫຍັງ ແນວໃດກໍໄດ້. ຊົງແບບງ່າຍໆເລີຍພໍ່ເດີ. ຄັນໃດ ຕາມເຫດຕາມຜົນຫັ້ນນະ ແລ້ວກໍເຮົາກໍຍົກເຄສໜຶ່ງທີ່ມາສຳລອງມາໄວ້ແລ້ວນະ. ແມ່ນໆ. ເອົາໃຫ້ພໍ່ເວົ້າກ່ອນກໍໄດ້ເນາະ ທາງ ຄືຂໍນຳລູກຈັກ 16 ລ້ານໄດ້ບໍ່? 16 ລ້ານ. ເອົາ ມື້ນີ້ພາພໍ່ແມ່ພີ່ນ້ອງ FC ເຮົາເນາະ ມາຢູ່ທີ່ບ້ານແກ້ງຫຼວງໃນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເນາະ. ຢືນຢູ່ນີ້ແຫຼະພີ່ນ້ອງເນາະ ຄັນຊິເວົ້າກໍຂ້າງເຮືອນຊານ ຫຼືວ່າທາງຄອບຄົວຂອງທາງພໍ່ຕູ້ ຈັກລາວຊື່ຫຍັງແຫຼະພີ່ນ້ອງເນາະ ບໍ່ຊຽງກໍມາຄັ້ງດຽວ. ນີ້ແຫຼະພີ່ນ້ອງເອີຍເນາະ ເຄສນີ້ກະນີ້ແຫຼະພີ່ນ້ອງເອີຍເນາະ ທາງບໍ່ດີໄດ້ແຈ້ງມາບອກທາງບໍ່ຊຽງເນາະ ໃຫ້ດຳເນີນການພູດຄຸຍເລື່ອງການປຸກສ້າງບ້ານເຮືອນຊານຫຼັງໃໝ່ລາວເນາະພີ່ນ້ອງເນາະ ເພາະວ່າທາງບໍ່ດີບໍ່ໄດ້ຂຶ້ນມາ ພໍດີຟ້າຝົນອາກາດກະ ຢຸດຕົກ ກໍເລີຍນີ້ແຫຼະພີ່ນ້ອງເນາະ ເຮົາກໍເລີຍນັດທາງພໍ່ຊ່າງມາ ຈະມາພູດມາຄຸຍນຳກັນ ສຳລັບທາງປຸກສ້າງບ້ານເຮືອນຊານນີ້ແຫຼະພີ່ນ້ອງເນາະ. ແປ້ນກັບໄມ້ເນາະ ໄມ້ເຮົານີ້ມາຄົບເບິດແລ້ວບໍ່ເນາະ? ອັນນີ້ດຽວຕ້ອງຖາມທາງບໍ່ດີອີກເທື່ອໜຶ່ງ ອັນນີ້ພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ທາງນ້ອງ ທາງໃດບໍ່ຊຽງກໍລືມແຫຼະເນາະ. ເອົາລະ ນີ້ໄມ້ກ່ອນ ທາງບໍ່ດີໃຫ້ດຳເນີນການວຽກງານໂຕນີ້ເລີຍພີ່ນ້ອງເອີຍເນາະ. ກໍເລີຍເອີ້ນທາງພໍ່ຊ່າງມາເນາະ ໄປ ເຮົາເຂົ້າໄປຢືນຢູ່ໃນກະຕູບມັນກ່ອນ. ຊິເອົາອອກລົດກ່ອນ. ເອົາ ຫຍັງດອກ ມັນກໍໄດ້ຢູ່ດອກລົດກະ ເອົາທີ່ເລີຍ ຢູ່ແລ້ວຫັ້ນລະ ໄດ້ຢູ່ດອກ ບໍ່ເປັນຫຍັງດອກ. ໂອເຄ ເບິ່ງກ່ອນໄດ໋ພີ່ນ້ອງ. ມາແຕ່ເຫິງແລ້ວບໍ່ພໍ່ເຈົ້າ? ດົນແລ້ວລະ ຄືວ່າແຫຼະ ບ້ານມັນບໍ່ໄດ້ໄກປານໃດເນາະ. ແມ່ນ. ບ້ານອາດອນນີ້ເຂົ້າມານີ້ພີ່ນ້ອງເອີຍ. ເນາະ ໂດຍ ມາເລີຍ ໂອເຄ ຫຍັບມາໃກ້ໆກັນພີ້ກໍໄດ້ລະ. ເຂົ້າມາເລີຍ ນັ່ງລົດ ເນາະ. ເອົາ ສະບາຍດີເດີ ສະບາຍດີເດີ ພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນອີກເນາະ. ມື້ນີ້ກໍຖືວ່າເດີນທາງເຂົ້າມານີ້ຈາກຖະໜົນໃຫຍ່ກໍປະມານເກືອບ 3 ຮອດບໍ່ ຫຼັກເນາະ ກໍ ສ່ຳນັ້ນແຫຼະ ປະມານນີ້ແຫຼະເນາະ. 3 ຫຼັກ. ຄັນວ່າຟ້າຝົນຕົກໃນນີ້ຄິດຍາກເລີຍ ເຊັ່ນວ່າ ໂອ້ຍ ເຂົ້າບໍ່ໄດ້ເລີຍເນາະ. ແມ່ນ. ຕອນທີແລກນີ້ບໍ່ຊຽງວ່າຊິມາຊ່ວງຝົນຕົກນັ້ນແຫຼະ ຕອນທີ່ເວົ້າກັບເຈົ້າຕອນນັ້ນແຫຼະ ແຕ່ວ່າມັນຝົນຕົກແຮງແຫຼະ. ແມ່ນ. ເຄີຍເຂົ້າມາສ່ອງເບິ່ງຢູ່ ເຫັນລົດໄມ້ແກ່ຢູ່ຄາລົດຄາ ທາງມັນຍັງຍາກ ຂະໜາດລົດໃຫຍ່. ໂອ້ຍ ບໍ່ໄດ້ແລ້ວແບບນີ້ ບໍ່ດີເອີຍ ວ່າເອົາຟ້າຝົນເຊົາກໍເລີຍ ເຮົາຈັ່ງວ່າກັນວ່າ ກໍເລີຍມື້ນີ້ແຫຼະ ຟ້າຝົນເຊົານີ້ກໍເລີຍນັດທາງພໍ່ຊ່າງມາພີ່ນ້ອງເອີຍເນາະ ມາພູດມາຄຸຍນຳກັນ ເລື່ອງໃນການປຸກສ້າງຫັ້ນແຫຼະບາດນີ້ເນາະ. ເຈົ້າມາຄົນດຽວບໍ່? ແມ່ນ. ຖືວ່າໃນນາມມາເອົາຕາງໜ້າກໍໄດ້ເນາະ. ໂດຍ ໂດຍ ໂດຍ. ທີມງານກໍຄືເກົ່າບໍ່? ແມ່ນໆ. ສາມສີ່ຄົນເນາະ. ຄົນ. ເອົາ ອັນໄມ້ນີ້ມາຄົບແລ້ວບໍ່ລະ? ແຕ່ໄມ້ຕົວນັ້ນ ເຮົານັບເມື່ອວານນີ້ ຈັກໂຕທັງໝົດໄມ້? ໄມ້ 69 ໂຕ. ໄມ້ ມີໄມ້ 18 ກັບ 5 ຄູນ 10 ເນາະ. ແມ່ນ. ກັບໄມ້ແປ້ນບໍ່? ໄມ້ແປ້ນກໍມາຄົບແລ້ວບໍ່? ໄມ້ແປ້ນ 25 25 ໂດຍ ເສົາເນາະ. ໂດຍ. ເສົາ ກັບໄມ້ຄືເດ້ຊະ ຢູ່ລຸ່ມພື້ນຫັ້ນບໍ່? ຢູ່ລຸ່ມຫັ້ນ 10 ໂຕ. 10 ໂຕ ອໍ ພໍດີແລ້ວຊະເນາະ. ພໍດີ ພໍດີ. ເພາະວ່າ 10 ໂຕໄມ້ຄື ກໍອັນສະຫຼຸບແລ້ວນີ້ລາວມາສົ່ງຄົບແລ້ວເນາະ. ແມ່ນ ຄົບ. ຄົບແລ້ວບໍ່ລະ? ຄົບ. ເພາະວ່າຍິນທາງບໍລີວ່າມາມື້ນັ້ນລະ ມາສົ່ງຮອບແລກນັ້ນ ລົດຄາອຶກກະທຶກຢູ່ວ່າຊັ້ນ. ລົດຄາມີແຕ່ ລົດຄາພາກັນຍູ້ກັນ ອຶກກະທຶກຂະນອງຢູ່. ເຮົາຍັງບຸນຢູ່ນະ. ເຈີລົດ ແກ້ໄມ້ ລົດ ບໍ່ລະ ເຂົາໄປໃສ່ ລາວຊິເຮັດທາງກໍບໍ່ແມ່ນ ລົດພອດ ເຂົາ ຂົ້າໄປຍູ້ຊ່ອຍ. ໂດຍ ອໍ ເພິ່ນດຶງໃຫ້ເນາະ. ໂດຍ. ແກ່ໃຫ້ເນາະ. ໃຄຢູ່ຊະເນາະ. ຊັ້ນ ໂອ້ຍ ພໍແຮງເນາະ ໄມ້ ໂອ້ ລົດໄຖໜັກໄດ໋ພີ່ນ້ອງເອີຍ. ລາວມາຮອບທີສອງມື້ວານນີ້ກໍບໍ່ແລ້ວ. ເອົາ ສະແດງວ່າ ສະແດງວ່າໄມ້ນີ້ມາຄົບແລ້ວຊະເນາະ ເພາະວ່າຍັງອີກຮອບໜຶ່ງວ່າຍິນບໍ່ດີເວົ້າ ກໍເລີຍວ່າມາມື້ວານນີ້ເນາະ. ຄົບແລ້ວຊະພີ່ນ້ອງ ມີແຕ່ວ່າໃຫ້ເຮັດໄປກ່ອນແຫຼະ ມັນຂາດຕົວໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ. ບໍ່ພໍຈຶ່ງຊິວ່າກັນໄດ້. ໂດຍ ພ້ອມໜ້າພ້ອມຕາຢູ່ຄອບຄົວເບິດມື້ນີ້ເນາະລະ. ແມ່ໃຫຍ່ແຫຼະໄປຫາໜໍ່ໄມ້ແຫຼະ. ອໍ ໄປຫາແນວຢູ່ແນວກິນເນາະ. ໂດຍ ລາວບໍ່ໃຫ້ໄປນະ ລາວຢາກໄປແຕ່ມື້ເຊົ້ານີ້. ຄືວ່າລາວກໍບໍ່ຄ່ອຍແຂງແຮງປານໃດບໍ່ ຄືວ່າອັນນີ້? ໂອ້ຍ ແຂງແຮງ. ບໍ່ ແລ້ວລາວວ່າເຄີຍມັກໄປອອກ ຄົນດຸ ຄົນດຸແດ່ຊັ້ນເນາະ. ຄົນດຸແດ່ ມັກອອກໄປຫາກິນນີ້ນະ. ຊອກຫາ. ຄັນບໍ່ໄປກໍບໍ່ໄດ້ເນາະ. ໄດ້ບໍ່ໄດ້ກໍຢ່າລະ. ມັກຢູ່ມັກກິນ ຂໍໃຫ້ໄດ້ໄປເນາະ. ໂດຍ. ຈັ່ງມີແຮງ ຄັນຊິເວົ້າກະ. ແມ່ກໍຢູ່ແຕ່ເຮືອນ ແລ້ວລາວຈັກມຸດບັດເນາະ ດຽວກໍຈະຄືຊິບໍ່ມ່ວນຊັ້ນນະ. ໂດຍ. ລາວຢາກໄປແຕ່ມື້ເຊົ້ານີ້ ເຂົາບໍ່ໃຫ້ໄປ. ເອົາ ເອົາລະເນາະ ກະບໍ່ເປັນຫຍັງເນາະ ຫາຢູ່ຫາກິນ ຄ່ອຍມາຄ່ອຍໄປ. ໂດຍ. ເອົາຄຸຍເລື່ອງອຸເດີກວຽກງານເລີຍບາດນີ້ເນາະ. ທາງອັນ ໂດຍ ພໍ່ນີ້ບໍ່ໄດ້ເຮັດງານໃສດຽວນີ້ເນາະ? ບໍ່ໄດ້ຢູ່. ວ່າງດຽວນີ້ເນາະ? ວ່າງ ວ່າງຢູ່. ໂອເຄຊະພີ່ນ້ອງເອີຍເນາະ. ກໍເລີຍນັດມາຄຸຍນຳກັນບາດນີ້. ທີ່ດິນນີ້ນັ້ນຂອງເຈົ້າເລີຍບໍ່ລະ? ໂດຍ ແມ່ນ. ບໍ່ໄດ້ແມ່ນຂອງຄົນອື່ນບໍ່? ບໍ່. ອໍ ຖ້າວ່າເຮົາປຸກສ້າງຂຶ້ນໄປແລ້ວນີ້ ມີທີ່ດິນຂອງຄົນອື່ນມານີ້ ໂອ້ ບໍ່ໄດ້ເດ້ເນາະ. ບໍ່ແມ່ນ. ຍາກເດ້ເນາະພໍ່ເນາະ. ແມ່ນ ມັນຈະຮື້ອອກອີກ. ໂອ້ ມັນແນວມັນແຫຼະເນາະ. ຂອງເຮົາ. ຕ້ອງຖາມກ່ອນເດ້ເນາະ. ອັນນີ້ກໍ ແນ່ກ່ອນ ມັນກໍແມ່ນແທ້. ຄືທີ່ດິນນີ້ຄອບຄອງເປັນຂອງທາງຊຸມເຈົ້າເອງ ທາງຄອບຄົວເລີຍ ໂດຍຕົງເລີຍເນາະ. ໂດຍ ແມ່ນ ແມ່ນ ໂດຍ. ຮັບຮູ້ນຳກັນນະຊະພີ່ນ້ອງເນາະ. ແຕ່ອີຫຍັງເດ້ ກິນແລ້ວ ແຕ່ອີຫຍັງ ຍັງກີ່ແລ້ວກັນນະ. ກະກວ້າງເຕີບຢູ່ລະວ່າເນາະ. ກວ້າງຢູ່ ຮອດພຸ້ນ. ໂອ້ ໂດຍ ໂດຍ. ກະດົງເຕ້ຍນີ້ ດົງເຕ້ຍນີ້ ດົງ ຮອບ ຮອດໄປພຸ້ນນະເນາະ. ອັນສວນນີ້ກໍແມ່ນເບິດເລີຍບໍ່? ຄານີ້ ຄາສວນເນາະ. ແມ່ນ ຄາສວນ. ໂຕໂຣນີ້ຈຸໃດ. ຄາສວນນະ ຮອບເຂົ້າມາພີ້ເນາະ. ໂດຍ ໂດຍ. ເອົາຢູ່ນະກ່ອນກໍໄດ້ ຖືວ່າ ແນ່ ປາມາງດົງໃນຈະປາຕັງນະ. ໂດຍ. ເດີລວງ ລວງໄມວິກ ເກັບປາອັງກິດລະ ແສງລັງກິດ. ກະສະຫຼຸບແລ້ວນີ້ ຖ້າຈຸດທີ່ວ່າເຮົາຊິປຸກສ້າງຂຶ້ນນີ້ແມ່ນຢູ່ໝ່ອງນີ້ແມ່ນບໍ່ລະ? ໂດຍ. ໂຕນີ້. ແມ່ນ ໂຕນີ້. ເພາະວ່າມັນ ເພາະວ່າໃຫ້ມາຫາງເຮືອນໂຕນີ້ນະ. ພໍໃຫ້ວ່າຈະຕັ້ງຕິດກັນກັບເຮືອນໂຕນີ້. ໂຕນີ້ມ້າງອອກເລີຍ. ມ້າງອອກຊະເນາະ ມັນ ໂດຍ. ມັນບໍ່ໄດ້ໃຊ້ງານແລ້ວ ເອົາໄວ້ມັນກໍອັນຕະລາຍເນາະ ມັນ ໂດຍ. ຈະມັນລົມພັດລົມຫຍັງເນາະພໍ່ເນາະ. ໂດຍ. ແມ່ນໆ ກໍຕ້ອງມ້າງອອກ. ໂຕນີ້ກໍມ້າງ. ໂດຍ. ຊານນີ້ກໍຮື້ອອກເລີຍກໍໄດ້ລະ. ໂດຍ ໂດຍ. ເດີ. ໂດຍ. ຕັດອອກເລີຍ ແລ້ວເຮັດບັນໄດຂຶ້ນຕົງເລີຍ. ໂດຍ. ຕົງເລີຍ. ມັນຊິໄດ້ ແລ້ວເຮົາຈັ່ງຊິໄດ້ປັບ ອັນນ່າ ວາງແຜນກັນໃໝ່ຫັ້ນນະ. ໂດຍ ໂດຍ. ເພາະວ່າເບິ່ງຊານນີ້ມັນລົ້ມແລ້ວນະ ກໍບໍ່ເຊີງເບິ່ງນີ້ມັນຫັກອີກ. ມັນຫັກ. ໂອ້ຍເນາະ. ມັນຫັກແລ້ວ. ເອົານະເບິ່ງແດ່ ລົ້ມ. ຫຼຸດເບິດແລ້ວຮະ. ດຽວຈັກໜ້ອຍຈັ່ງເບິ່ງ. ດົນແລ້ວເຮັດດົນ ໄດ້ແປງ. ເສົາມັນບໍ່ເຊໄປໝົດລະ. ກະມີແຕ່ເຮົາຈະປຸກສ້າງໝ່ອງນີ້ເນາະ. ໂດຍ. ໂອເຄ ພີ່ນ້ອງເອີຍ ກະໂຕແທນໄດ໋ພີ່ນ້ອງເອີຍ ບໍ່ເຊີງໂຕແທນ ເພາະວ່າຖ້າບໍ່ດີຂຶ້ນມາກໍຈັ່ງບໍ່ດີເບິ່ງນຳກັນອີກເທື່ອໜຶ່ງ. ຄືໃນບໍ່ດີໃຫ້ມອບໃຫ້ບໍ່ເຊີງກ່ອນຫັ້ນນະພີ່ນ້ອງ ມາພູດມາຄຸຍ ຮູບແບບບ້ານເຮືອນຊານ ເອົາຊົງນີ້ ນີ້ ຕາມງົບຕາມເງິນເນາະ. ໂດຍ. ໂອເຄຢູ່ເນາະຫຼ້າເນາະ. ໂດຍ ບໍ່ເປັນຫຍັງ ແນວໃດກໍໄດ້. ຊົງແບບງ່າຍໆເລີຍພໍ່ເດີ. ຄັນໄດຂຶ້ນເດ້ ທາງໃດ? ອັນນີ້ເດ້ ນີ້ເດ້ ຄັນໄດມັນນີ້ເດ້ ຂຶ້ນໄປນີ້ເດ້ ໄປຊີ້ເນາະ. ງ່າຍໆເດ້. ອັນນີ້ເປັນໂຄງຮ່າງນີ້ ຕັດມາແລ້ວບັດນີ້ ຈະເປັນແບບນີ້ເລີຍ. ໄດ້. ນີ້ ໃສ່ໄມ້ຝາເຊລາ ໃສ່ຫຼັງຄົງຫຼັງຄາ ໃສ່ຂອບນີ້ ບັນໄດຂຶ້ນນີ້ເດ້ນີ້. ຊົງແບບຄືເຮືອນບ່າວຕະໂລະພີ່ນ້ອງ ຢູ່ບ້ານສະທຶມ ຢູ່ທາງໄປເມືອງນອງພຸ້ນແຫຼະ. ນີ້ແຫຼະ ເອົາແບບດຽວກັນເລີຍ ທາງບໍ່ດີວ່າ. ເອົາເສົາເຮົາກໍຊິໃຊ້ຕີນຕັ້ງເອົາຊີ້ແຫຼະ. ຄວາມສູງຄວາມຍາວກໍຕັດເຄິ່ງຫັ້ນແຫຼະເນາະ ຕາມເຫດຕາມຜົນຄວາມສູງເນາະ. ຄັນຊິວ່າກໍເຕັມທີ່ ຄັ້ງນີ້ກໍ 2 ແມັດ ທາງເທິງກໍ 2 ແມັດ. ງ່າຍຢູ່ດອກເນາະພໍ່ເນາະ ຊົງນີ້ເນາະ. ງ່າຍຢູ່ ງ່າຍຢູ່. ບໍ່ຍາກດອກເນາະນະ. ເພາະມັນຫຼັງຄາດຽວເລີຍເດ້. ມັນເປັນຫຼັງຄາດຽວ ມັນເທີບ ແລ້ວກໍມີແຕ່ຕອກຄອນອອກຂ້າງໜ້ານີ້ຊື່ນີ້ ໝ່ອງບັນໄດນີ້. ນີ້ເດ້. ຫັ້ນລະ ປະມານນີ້ແຫຼະເນາະ. ກັ້ນຫ້ອງໜຶ່ງເນາະຫຼ້າເນາະ. ໂດຍ. ເພາະວ່າເຮືອນມັນນີ້ ເຮົາຈະສ້າງໃຫ້ນີ້ ຕາມບໍດີແຈ້ງມານີ້ 4 ຄູນ 5. 4 ຄູນ 5. 4 ຄູນ 5. ເຮືອນ 4 ຄູນ 5 ອັນນ່າ ມີຢູ່ຫົກບໍ່ລະ? ໂດຍ ຫົກຕົ້ນ. ຫັ້ນແຫຼະ ມີຢູ່ຫົກຕົ້ນ 4 ຄູນ 5 ພີ່ນ້ອງເອີຍ ກໍເລີຍ ແອ້ມຝາຫຍັງ ໃສ່ຝາຫຍັງ? ກະນີ້ແຫຼະ ນີ້ແບບນີ້ເລີຍ. ແລ້ວແບບຄົບເຊັດຕາມໃນຮູບນີ້ເລີຍ ທາສີທາຫຍັງ ແຕ່ຊຸດຂ້າງລ່າງນີ້ບໍ່ກ່ຽວ. ບໍ່ໄດ້ເທພື້ນ ບໍ່ໄດ້ເທຫຍັງເນາະ. ໂດຍ. ໄດ້. ອັນງົບນີ້ກະຈັ່ງວ່າກັນໄດ້ພີ່ນ້ອງ ພໍບໍ່ພໍຈັ່ງໃດກະຝາກພີ່ຝາກນ້ອງຕິດຕາມເບິ່ງນຳກັນນັ້ນແຫຼະ ກະມັນກະບໍ່ໄດ້ຫຼັງໃຫຍ່ປານໃດນະພີ່ນ້ອງ ສ່ຳເພິ່ນວ່າຕະໂລະ 4 ຄູນ 5 ເນາະ ກໍໜ້າເຮັດ ແລ້ວກໍໃສ່ໄມ້ຜາຊະລາ ມັນຈະງາມ. ແມ່ນ. ຄັນຊິເວົ້າກະປິດປະຕູຕົງໜ້າຕ່າງຫຍັງແລ້ວເບິດຫັ້ນແຫຼະ ຄົບແລ້ວເບິດເລີຍ. ຈະຈົນລ້າງຕີນຂຶ້ນໄປຢູ່. ແມ່ນ ລ້າງຕີນຂຶ້ນໄປຢູ່ ຄັນຊິເວົ້າກະ 4 ຄູນ 5 ຊົງແບບນີ້ແຫຼະ. ໄດ້ ເນາະ. ໄດ້. ກະໃຫ້ພໍ່ທາງເວົ້າລາຄາມາກ່ອນກໍໄດ້. 4 ຄູນ 5. ຖ້າວ່າພໍຈ້າງເຮົາກໍຈັ່ງຊິໃຫ້ມາເຮັດ ຖ້າວ່າ ໄດ້ ໄດ້ ໄດ້. ບໍ່ພໍລາຄາສູງເຮົາກະຈັ່ງວ່າກັນໃໝ່ອີກ ເພາະວ່າເຮົາໃນນາມຕາງໜ້າເດ້ ເຮົາບໍ່ໄດ້ ແມ່ນ ເພາະວ່າເງິນນະຢູ່ນຳບໍດີ ແລະບໍດີໃຫ້ມອບໜ້າທີ່ນີ້ ເຮົາມາພູດຄຸຍວ່າຕາມເຫດຕາມຜົນຫັ້ນນະ ແລ້ວກະເຮົາກະຍົກເຄສໜຶ່ງຊິມາສຳລອງມາໄວ້ແລ້ວນະ. ແມ່ນໆ. ເອົາໃຫ້ພໍ່ເວົ້າກ່ອນກໍໄດ້ເນາະ ທາງ ຈຸຂໍນຳລູກຈັກ 16 ລ້ານໄດ້ບໍ່? 16 ລ້ານ ເຮົາສີ່ຄົນນະ. ສີ່ຄົນເນາະ. ແມ່ນໆ ໃຫ້ 8 8 16 ເນາະ ຄົນລະສີ່ບໍ່? ແມ່ນ. ເອົາ ກໍແມ່ນເດ້ນັ້ນລະ. ແມ່ນ. ສີ່ ສີ່ 16 ແມ່ນແຫຼະ. ໂອ້ ຄົນລະສີ່. 8 8 16 ໂອ້ ຄົນລະ 4 ລ້ານ. ແມ່ນ ຄົນລະ 4 ລ້ານນະ ຂໍ ໂອເຄ ໂອເຄ ກະລ້າງຕີນຂຶ້ນໄປຢູ່ເລີຍເນາະ. ແມ່ນໆ. ຈົບພ້ອມແລ້ວເບິດເລີຍ. ຈົບ ຈົບ. ສຸດເທິງເນາະ. ແມ່ນ. ເອົາຊະພີ່ນ້ອງເນາະ ກະສະຫຼຸບແລ້ວງ່າຍໆເດ້ນີ້ ທາງພໍ່ເພິ່ນເວົ້າມານີ້ ບໍ່ສູງເກີນ ບໍ່ຕ່ຳເກີນ. ເວົ້າພໍສົມຄວນ ພໍຟັງ. ເອົາພໍດີພໍງາມເນາະ. ໂດຍ. ເອົາພໍດີພໍງາມຕາມເຫດຕາມຜົນ ກໍຄື 4 ຄູນ 5 ນີ້ ຊົງແບບນີ້ນີ້ ຢູ່ເຮືອນທາງບ່າວຕະໂລະນີ້ ກໍທີມງານຊ່າງສ້າງ ທາງພໍ່ເກດເພິ່ນນັ້ນ ທີ່ວ່າຢູ່ບ້ານສະທຶມ ເພິ່ນມາເຮັດທາງເຂດນ້ອງປັອບ ກະອັນເຮືອນບ່າວຕະໂລະນີ້ ລາວກໍເປັນທີມງານທີ່ເພິ່ນເຮັດຫັ້ນ ລາວເອົານຳ 16 ລ້ານຄືກັນ ຫຼັງນັ້ນ ແລ້ວເບິດເລີຍ. ນີ້ກໍຊ່ຳນີ້ແຫຼະ. ກະສະຫຼຸບແລ້ວນີ້ກະ ໂອ້ ຕົງກັນພໍດີເລີຍເນາະ. ເອົາ ພີ່ນ້ອງເອີຍເນາະ ບໍ່ເກີນບໍ່ສູງ ພໍດີງາມ ພໍດີຟັງເນາະ ລາຄານີ້. ເພາະວ່າລາຄານີ້ ບໍ່ແຊງກໍເຄີຍຄຸຍກັບທາງບໍດີມາກ່ອນແລ້ວ ແລ້ວກໍທາງທີມງານທາງບໍ່ຈັນນຳແດ່ວ່າ ໃນລາຄານີ້ກໍຖືວ່າໂອເຄຫັ້ນນະ. ກັບໜຶ່ງມາລາວວ່າສີ່ຄົນນີ້ ລາວຂໍ 16 ລ້ານ ພີ່ນ້ອງເອີຍເນາະ. ເອົາ ໂອເຄຢູ່ດອກຊະເນາະ ໜ້າຈະໄດ້ຢູ່ ໂດຍ ພີ່ນ້ອງເອີຍ. ເພາະວ່າອັນນີ້ເຮົາຄຸຍກັນກ່ອນໜ້າກັບທາງບໍດີແລ້ວວ່າ ຖ້າວ່າ 16 ລ້ານນີ້ໂອເຄ. ມື້ໃດຈະໃຫ້ລົງມືກໍບອກເຕີມ. ມີແຕ່ວ່າ ອັນນັ້ນກໍມື້ອື່ນ ຄັນອັນນັ້ນກໍ ເອົາມື້ອື່ນເລີຍກໍໄດ້. ຊິລົງມືເລີຍ. ລົງມືແລ້ວມາກົບເລີຍເນາະ. ໂດຍ ໂດຍ ໂດຍ. ກົບໄມ້ເລີຍກໍໄດ້. ໄດ້ນະ. ໄຟພື້ນເຮົາເປັນຈັ່ງໃດລະ ມີຢູ່ບໍ່? ໄຟພື້ນມີ ມີ. ມີດອກເນາະ. ໂດຍ. ອັນນີ້ຕາມຄຳສັ່ງ ຕາມຄຳໃຫ້ບອກມາໄດ້ນີ້ພີ່ນ້ອງ ເພາະວ່າພໍດີວ່າພູດຄຸຍແລ້ວກໍໃຫ້ດຳເນີນການກົບໄມ້ກົບຕອກເລີຍ ແລ້ວກໍກົບໄມ້ ແລ້ວກໍເຂົ້າມາອີກຮອບໜຶ່ງ ເຮົາຈັ່ງຮື້ມ້າງໂຕນີ້ເນາະ ຖ້າພ້ອມທີ່ຈະປຸກຫັ້ນນະເນາະ ເຮົາຕ້ອງເຄຍໂຕນີ້ນຳ. ແຕ່ວ່າຫານັ້ນກໍມື້ອື່ນ ພໍທີມງານມາເລີຍກໍໄດ້ເນາະ. ຕ້ອງມີຜ້າບັດໄດ້ເນາະ. ໂດຍ. ບໍ່ໄດ້ມຸງໃຫ້ລາວເຄຍເທົ່ານັ້ນກໍໄດ້ ພໍກົບໝ່ອງຫັ້ນແຈຫັ້ນກໍໄດ້. ມຸງຂຶ້ນຜ້າບັດຜືນໜຶ່ງ. ມີຢູ່ບໍ່ຜ້າບັດເຈົ້າ? ບໍ່ມີແລ້ວ ຊື້ເອົາ. ຄັນວ່ານັ້ນກະ ໂອ້ ສຽງກໍຊິເຂົ້າມາຊ່ວງປະມານທ່ຽງພຸ້ນແຫຼະຊະ. ເພາະມື້ອື່ນເຊົ້ານີ້ມີນັດ ໜ້າຊິປັບໜ້າດິນທາງເຂດນ້ອງຄຳດີແດ່ເດ້ ມື້ອື່ນນີ້ກໍພີ່ນ້ອງເອີຍ. ມີແຕ່ວ່າ ນີ້ໄດ້ ທາງນ້ອງຫຼ້າໄປຊື້ກ່ອນກໍໄດ້ເດີຊະເດີ. ໂດຍ. ຜ້າບັດເດີ. ໂດຍ ໂດຍ ໂດຍ. ຊື້ມາແລ້ວໃຫ້ທາງພໍ່ຊ່າງເພິ່ນຝັງຫຼັກມຸງຂຶ້ນ ພໍໄດ້ກົບໄມ້ກົບຕອກເນາະ. ໂດຍ ໂດຍ. ເອົາ ພໍເຫດພໍຟັງພໍຜົນພີ່ນ້ອງເອີຍ ລາຄາຊ່ຳນີ້ເນາະ ກໍຖືວ່າບໍ່ແພງບໍ່ເກີນ ພໍດີເໝາະສົມຕາມສົມຄວນ ຕາມທີ່ເຮົາ ຕາມຕົວຢ່າງມາແລ້ວເນາະພີ່ນ້ອງເນາະ. ອັນນັ້ນຂອງລາຄາ ເອົາ ໂອເຄເນາະ. ອັນຕີນເສົາຍັງບໍ່ທັນໄດ້ມາບໍ່ລະ? ບໍ່. ດຽວທາງອ້າຍກັບເມືອແລ້ວກໍຊິໂທຖາມທາງບໍດີ ຖ້າວ່າຕີນເສົາຍັງບໍ່ໄດ້ກໍດຽວຊິໄປສັ່ງ ເພີ່ມໄວ້ເນາະ. ໂດຍ. ກໍບໍ່ຍາກດອກພີ່ນ້ອງ ຕີນເສົາກໍເຕັມທີ່ 3 ມື້ກໍແລ້ວແຫຼະເນາະ ພໍດີແລ້ວ ໂດຍ ກົບໄມ້ກົບຕອກເພື່ອມ້າງອີ່ຫຍັງແລ້ວເນາະ. ກົບໄມ້ໄວ້ກ່ອນ. ກໍເຫິງເຕີບຢູ່ດອກເນາະ. ເຫິງເຕີບ 2-3 ມື້ເພິ່ນກົບໄມ້. ເອີ້ນພໍ່ຕູ້ລາວມາພີ້ຢູ່ຫັ້ນ. ບົວບໍ່ແນ່. ສະບາຍດີກ່ອນເນາະ. ບົວ ປາບໍ່ໄດ້. ມາພີ້ກ່ອນພໍ່ຕູ້ ມາຢູ່ຮົ່ມນີ້ກ່ອນ. ເອົາແຈ້ງບອກລາວນຳແດ່ຫັ້ນແຫຼະພີ່ນ້ອງເອີຍເນາະ. ມາ ມາພໍ່ຕູ້ ສະບາຍດີ ສະບາຍດີ. ມາ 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 ມາຢືນພີ້. ອັນນີ້ ລາວກໍແຂງແຮງຢູ່ເນາະ. ເອີຍເນາະ ເອົາໄປ ໄປ ຢືນຢູ່ນີ້ກ່ອນ. ສັ່ນກະໂຕລະ. ແຕ່ວ່າກະໂຕຄືສັ່ນແທ້ເນາະ. ໂດຍ ເຖົ້າແລ້ວໂຊແລ້ວ. ເອົາ ຫັ້ນແຫຼະເນາະ ກະມື້ນີ້ລູກຫຼານມາແຈ້ງໃຫ້ຮັບຮູ້ເດີພໍ່ຕູ້ເດີ. ເຈົ້າ. ຊິມີທາງພໍ່ຊ່າງນີ້ ເພິ່ນຊິມາດຳເນີນການນະ ຊິມາກົບໄມ້ກົບຕອກໄວ້ໃຫ້ ແລ້ວກໍຊິໄດ້ປຸກສ້າງເຮືອນຫຼັງໃໝ່ໃຫ້ເດີ. ເຈົ້າ. ໂດຍ ແຕ່ວ່າກ່ອນອື່ນເນາະ ເຈົ້າ ກໍຢາກໃນ ຄືມື້ນີ້ເຮົາມາແຈ້ງເດີຫຼ້າເດີ. ໂດຍ ມື້ນີ້ບໍ່ຊຽງມາແຈ້ງ ແລ້ວກະໃຫ້ເປັນຫູເປັນຕານຳກັນຫັ້ນແຫຼະເດີ. ໂດຍ ໂດຍ. ເບິ່ງແຍງນຳກັນເນາະ. ໂດຍ. ປະຄັບປະຄອງອັນໃດຊ່ອຍໄດ້ເຮົາຊ່ອຍກັນເດີຫຼ້າເດີ. ໂດຍ. ວຽກງານເຮົາມັນຈັ່ງຊິລຸລ່ວງໄປດ້ວຍດີເນາະ. ໂດຍ. ຄືວ່າພໍ່ຊ່າງວ່າອັນຂາດໂຕນີ້ກະວິ່ງໃຫ້ລາວເນາະ ໂຕໃດເນາະ. ໂດຍ. ອັນກະໄດ້ເຮົາກໍຊ່ອຍກັນເດີ. ໂດຍ. ເຈົ້າ. ແຕ່ວ່າໂຕໃດໂຕໜຶ່ງ ຖ້າວ່າທາງບໍດີຍັງບໍ່ທັນໄດ້ມາ ເລື່ອງພວກຕະປົກຕະປູຫຍັງຈັ່ງໃດ ດຽວບໍ່ຊຽງຊິໂທຫາທາງບໍດີອີກເທື່ອໜຶ່ງເນາະ. ໂດຍ ບໍ່ຍາກດອກ ໂດຍ ອັນນີ້ເດີ. ໂດຍ. ແຕ່ວ່າແບບຄືເລັກໆນ້ອຍໆຫັ້ນນະ. ເຈົ້າ. ເຮົາ ໂດຍ ສາມາດຊ່ອຍທາງຊ່າງ ຫຼືວ່າອັນໃດທີ່ເຮົາເບິ່ງໄດ້ ເຮົາກໍຊ່ອຍກັນຫັ້ນແຫຼະເນາະ ມັນຈັ່ງ ໂດຍ ວຽກງານມັນຈັ່ງແລ້ວໄວພີ່ນ້ອງເອີຍ. ໂດຍ. ເອົາ ເອົາໄດ້ເນາະ ກະດຽວຝາກທາງປ້າດຸງ FC ເຮົາ ເຈົ້າ. ຕິດຕາມນຳກັນອີກເປັນອີກເຄສໜຶ່ງເດີພີ່ນ້ອງເນາະ. ຢູ່ ເຈົ້າ ບ້ານແກ້ງຫຼວງໃນ. ເຈົ້າ. ມື້ນີ້ມາແຈ້ງມາພູດມາຄຸຍ ແລ້ວກໍມີແຕ່ວ່າມື້ອື່ນເນາະ ດຳເນີນການເດີໂຕນັ້ນເນາະ. ເຈົ້າ. ໄຟພື້ນເຮົາກໍມີຢູ່ເນາະຫຼ້າເນາະ. ໂດຍ ມີ. ໂອເຄຊະພີ່ນ້ອງ ບໍ່ຍາກເນາະ. ມີແຕ່ມາກົບມາຫຍັງກັບໄມ້ໄວ້ ແລ້ວກໍແມ່ນ ຮື້ມ້າງໂຕນີ້ແຫຼະບາດນີ້ເນາະ. ໂດຍ. ມັນຕ້ອງມ້າງໄດ້ເນາະພໍ່ຕູ້ເນາະ. ເຈົ້າ. ອັນນີ້ ຕ້ອງໄດ້ມ້າງແລ້ວ ເພາະວ່າເຮົາຊິປຸກຢູ່ນີ້ເດ້ເນາະ. ແມ່ນ. ຄືມ້າງເປັນພື້ນເປັນຫຍັງຫັ້ນແຫຼະ ຄ່ອຍ ໂດຍ ເຄຍອອກ. ເພິ່ນມ້າງ ມ້າງທາແລ້ວ ຊິກົບໃໝ່. ແຕ່ຕະລິດ ຮະ ແຕ່ຕະລິດ. ແຕ່ຕະລິດເລີຍລະ. ຈັ່ງວ່າເນາະ. ກົບໄມ້ຕ້ອງກົບຢູ່ພຸ້ນຢູ່ແລ້ວເນາະ. ແມ່ນ ແຄ່ນັ້ນ ເພາະວ່າໝ່ອງນີ້ເຮົາຊິປຸກຢູ່ນີ້ເດ້ເນາະ. ເຈົ້າ. ໂດຍ ເອົາ ໂອເຄຊະພີ່ນ້ອງເນາະ ຖືວ່າເຂົ້າໃຈກັນງ່າຍໆ ຄຸຍກັນງ່າຍໆ ຕົກລົງກັນໂອເຄລະ. ໄປຍ່າງເລາະເບິ່ງກ່ອນບາດນີ້ ສະຖານທີ່ ໂດຍ ໝ່ອງທີ່ຈະປຸກສ້າງ. ໄປ ໃຫ້ປ້າສັ່ງໃຫ້ເຕະປ້າ. ໄປເນາະ ໄປທາງນີ້ກໍໄດ້ບໍ່? ທາງນີ້ເນາະ ຍ່າງ ເລາະເບິ່ງຮອບໆກ່ອນ ມັນຮອດໃສກ່ອນ. ນີ້ໄປທາງນີ້ກໍໄດ້. ນັ້ນລະ ດຽວມາພີ້ກ່ອນເນາະ. ອັນນີ້ໄມ້ມາແລ້ວເນາະ. ໂດຍ. ອັນນີ້ໄມ້ 18 ນີ້ເຮົານັບມື້ວານນີ້. ກັບ ຈັກໂຕກໍໄມ້ 18? ໄມ້ໝົດນີ້ນະ 69 ໂຕ. 69 ໂຕເນາະ. ໂດຍ. ໄມ້ຄືໄມ້ຄາງມັນຢູ່ລຸ່ມພຸ້ນເນາະ. ໂດຍ ຢູ່ນີ້. ໂອເຄ ເອົາ ກະຄົບແລ້ວ. ເອົາ ດຽວບໍ່ຊຽງອັນເອົາຂະໜົມໃຫ້ອາລະ. ຂອບໃຈເດີອ້າຍເດີ. ໂດຍ ອັນນີ້ໃຫ້ທາງອັນ ເພາະວ່າຂະໜົມ ພໍໄດ້ຂັບລົດເມືອ ແຕ່ພໍໄດ້ຫຍ້ຳກອບໆນຳຫັ້ນແຫຼະ. ແນ່ໆ ໂດຍ ມື້ອື່ນເນາະ ມີຫຍັງໂທຫາເຮົາເດີ. ເຈົ້າ. ມີແຕ່ວ່າຫັ້ນລະ ອັນ ພ້ອມທີມງານມາເລີຍກໍໄດ້ ພາບຂົນຊົງສີບໍ່ນັ້ນດອກເນາະ ໄດ້ດອກເນາະ. ໂດຍ ມາກົບມາຫຍັງກັບໄມ້ ແລ້ວກໍອັນໃດມັນຂາດຈັ່ງໃດ ເຈົ້າກໍໂທຫາເຮົາ ເຮົາຈັ່ງຊິອັນນີ້ອີກເທື່ອໜຶ່ງເນາະ. ມາເນາະ ໄປລະ ຍ່າງເລາະມາກ່ອນບາດນີ້. ໂດຍ ໃຊ້ຫຼັກແຫຼນເຮົາໃຊ້ດິນເຈົ້າ ນີ້ບໍ່? ນີ້ໄດ້ເນາະ. ນີ້ຮອດຄານນີ້. ຄານ ອັນຈາກໃດດຶງມາພີ້ບໍ່? ໂດຍ. ອັນນີ້ກະເຮັດໄວ້ຫ້ອງຄົວເນາະ ອະນາຄົດຂ້າງໜ້າກະ. ໂດຍ ຈັກແລ້ວ ໝ່ອງຄົວ ໝ່ອງຫຍັງ ໝ່ອງນອນ. ທາງນີ້ ໄປທາງນີ້ກໍໄດ້ນະ. ໄປ ລົງມາພີ້ລະ. ໂອ້ຍ ລຸກແທ້. ຫຶ ບໍ່ມີກັບລະເບີດບໍ່? ບໍ່ຈັກ. ໂອ້ຍ ຄານີ້ເຂົາມາ ຄິດວ່າຂີ້ງົວ. ເອົາ ໃຜຖາງອີກແທ້ນີ້? ແມ່. ໂອ້ ຕອນມື້ເຊົ້ານີ້ເຂົາຖາງ. ແຖວນີ້ນະແມ່ນເບິດດິນເຈົ້າເນາະ? ແມ່ນ. ໂອ້ ດິນພຽງຢູ່ຊະເນາະ ບໍ່ຍາກພີ່ນ້ອງ ມີແຕ່ເຮົາຖາງເອົາແລ້ວກໍແມ່ນ. ໝາກນັດກໍໝົດແລ້ວ ເຂົາຖາງໝົດແລ້ວ. ທຳຄວາມສະອາດເລັກໆນ້ອຍໆເນາະ ແລ້ວກໍແມ່ນວ່າຮຽບຮ້ອຍແລ້ວ. ອັນນີ້ຍັງໃຊ້ໄດ້ຢູ່ບໍ່ຊະນ້ອງນ້ຳ? ບໍ່ ໃຊ້ບໍ່ໄດ້ແລ້ວ. ມັນເພແລ້ວ. ໂດຍ ໂດຍ ມັນບໍ່ເປັນຫຍັງເນາະ ເພາະວ່າເຮົາເຮັດກໍມີແຕ່ໃຊ້ແຕ່ໄຟຟ້າຫັ້ນແຫຼະເນາະ. ໂດຍ. ທາງອອກທຳຄວາມສະອາດແຖວນີ້ກໍ ອັນນີ້ເຮືອນລາວນີ້ພີ່ນ້ອງ ຫຼັງນ້ອຍໆນີ້ແຫຼະ. ຄັກແລ້ວ ຄັກແລ້ວພີ່ນ້ອງ. ພໍດີແລ້ວ ຕົວນີ້ກໍທາງອອກເນາະ. ໂດຍ. ໄປ ຍ່າງໄປພຸ້ນກ່ອນກໍໄດ້. ອັນນີ້ສວນເນາະ ສວນ. ໂດຍ. ປູກຂອງຝັງ ແນວຢູ່ແນວກິນ. ນີ້ບໍ່ ທາງນີ້ແຫຼະ ສະດຶງມາຮອດພີ້ເດ້. ໂດຍ. ສວນນີ້ກໍແມ່ນບໍ່ນ້ອງ? ແມ່ນ. ໂອ້ ເນາະ ໂອ້ ກວ້າງເຕີບຢູ່ເນາະ. ໂດຍ. ຕັ້ງຢູ່ນີ້ເລີຍພີ່ນ້ອງ ດື້ອອກນີ້ ຂຶ້ນຢູ່ນີ້ເລີຍ. ໂດຍ. ຫັນໜ້າຂຶ້ນໄປພຸ້ນເນາະ. ໂດຍ. ບັນໄດນະ ກ້າຍຂຶ້ນໄປພີ້. ໂດຍ. ເອົາລະ ເບິ່ງໃນຊານນັ້ນ ໂອ້ ມັນໜັກເດ້ພີ່ນ້ອງເອີຍ. ນັ້ນມີແຕ່ວ່າເຮົາ ບັດເຮົາຮື້ມ້າງໂຕນີ້ແຫຼະ ຈຶ່ງມ້າງອອກພ້ອມກັນເລີຍ. ໂດຍ. ຈັ່ງລຽງເອົາໄມ້ໄປໄວ້ຮົ່ມພຸ້ນເນາະ. ໂດຍ. ແລ້ວເຮັດບັນໄດທາງຂຶ້ນໄປນີ້ກ່ອນບາດນີ້. ຄູນ້ຳຄູຖັງກະລະມັງກໍເອົາໃສ່ຢູ່ລຸ່ມພີ້ແຫຼະກ່ອນເນາະ. ໂດຍ. ມັນ ເຮົາຈັ່ງວັດໝ່ອງເຮືອນຫຼັງໃໝ່ໄດ້ແດ່ນະ. ເບິ່ງພີ່ນ້ອງເອີຍເນາະ. ໂອ້ໂທ້ ໂອ້ ດີໆນີ້. ໄປ ມາຢືນຢູ່ພີ້ບາດນີ້ເນາະ. ດຽວເຮົາກໍຊິໄດ້ ນີ້ແຫຼະພີ່ນ້ອງເອີຍ ວ່າຈັ່ງຄຸຍລຳລາກັນອີກເທື່ອໜຶ່ງເນາະ. ໝູ່ບ້ານນີ້ຈັກຫຼັງຄາເຮືອນກ່ອນເນາະ? ຫຼາຍ ຫຼາຍລະ ຮອດບໍ່ ໄດ້ 100 50 ປາຍ. ອໍ ບໍ່ຮອດເນາະ. ບໍ່ຮອດ 100. ປະມານ 50 ປາຍ 50 ປາຍຫຼັງຄາ. ມີຄົນ ກໍຖືວ່າກໍໃຫຍ່ຢູ່ເດ້ເນາະ. ແຕ່ວ່າເຮືອນນີ້ມີແຕ່ຫຼັງໃຫຍ່ໆເດ້. ນະ ເຮືອນນີ້ມີແຕ່ຫຼັງໃຫຍ່ໆ ຫຼັງແບບ ເອົາ ກໍຖືວ່າເຂົ້າມາຮອບສອງນີ້ ທາງບໍ່ຊຽງກະຮອບທີສອງ ຮອບທີສອງກໍເຂົ້າມາກໍພູດຄຸຍເລື່ອງການປຸກສ້າງນີ້ແຫຼະເນາະ. ໂດຍ. ໂດຍ. ເອົາ ສະເນາະ ມີແຕ່ວ່າ ໂອເຄເນາະພໍ່ເນາະ. ເລື່ອງລາຄົງລາຄາ ມື້ອື່ນກໍໃຫ້ລາວມາກົບໄມ້ໄວ້ເລີຍພີ່ນ້ອງເອີຍ ຈວດເລີຍ ຈາດເລີຍ. ກະທາງນ້ອງຫຼ້າກະເບິ່ງນຳພໍ່ຊ່າງຫັ້ນແຫຼະນ້ອງເດີ. ໂດຍ ໂດຍ. ເຈົ້າໄປຊຽງກໍຊິເຂົ້າມາຢູ່ແຫຼະ. ດຽວອ້າຍຊິເອົາເບີໂທເຈົ້ານຳບໍ່ດີດອກ ໃຫ້ບໍ່ດີ ໂດຍ ໂທສົ່ງມາໃຫ້ເດີ. ໂດຍ. ບາງເທື່ອກໍເຈົ້າກໍໄດ້ຊິໂທມາຫາອ້າຍນຳແດ່ບາງເທື່ອ. ໂດຍ. ກໍບໍ່ຍາກດອກ ແຕ່ພໍ່ຊ່າງກໍຢູ່ນີ້ຢູ່ເນາະ ເບີໂທທາງເຟສຫຍັງຄົບວົງຈອນເບິດເລີຍ. ບໍ່ຍາກດອກພີ່ນ້ອງເອີຍ ທາງເບີ ການຕິດຕໍ່ມີຄົບເບິດເລີຍ. ແມ່ນ. ກົບໄມ້ໄວ້ ແລ້ວກໍຫາໝ່ອງມຸງ ແລ້ວກໍຕໍ່ມ້າງໂຕນີ້ນີ້ ດຽວມື້ຊຽງຊິມາເບິ່ງນຳເດີ ບໍ່ຟ້າວມ້າງກໍຢ່າເດີ. ໂດຍ ໂດຍ. ຄັນວ່າອ້າຍມາ ອ້າຍມາບໍ່ໄດ້ເນາະ ຊິມ້າງມື້ນັ້ນ. ໂດຍ ເພາະວ່າຢາກເຫັນພາບຕອນເວລາມ້າງເບິ່ງນຳກັນຫັ້ນແຫຼະເນາະ. ໂດຍ. ມີຫຍັງ ໂດຍ ດຽວຄ່ອຍມ້າງຫັ້ນນະ. ບາງເທື່ອລົດມາ ໂອ້ ແປນເດີລົດ ໂອ້ ບໍ່ໄດ້ເນາະ. ຢາກໃຫ້ທາງປ້າລຸງ FC ເຮົານີ້ແຫຼະ ເພິ່ນຕິດຕາມຫັ້ນນະ. ໂອ້ ມ້າງຫຼັງເກົ່າແລ້ວກໍປຸກຕົວໃໝ່ເນາະ. ໂດຍ ຊິເວົ້າກະ ເລິກຈິລະ ພື້ນເປັນດົວເນາະ ເຮົາຍ້າຍອອກໄປໝ່ອງໄກໆໂລດ. ໂດຍ. ເລິກຈິລະ ເນາະ. ເອົາ ສາພີ່ນ້ອງເອີຍ ມີແຕ່ວ່າປະມານນັ້ນແຫຼະເນາະ. ບໍ່ຊຽງກໍຊິໄດ້ເດີນທາງອອກ ແລ້ວກໍຊິໄປວຽກຕໍ່ອີກກ່ອນ. ມື້ອື່ນກໍມາດຳເນີນການເດີ ເດີພໍ່ເດີ. ໂດຍ ໂດຍ ໂດຍ. ແລ້ວຄຸຍກັບທາງທີມງານ ໂດຍ ໂດຍ ເຮົາກໍຊິເຂົ້າມາຢູ່ດອກ ເຂົ້າມາເບິ່ງ. ເລີ່ມ ໂດຍ ເລີ່ມມື້ອື່ນລົງມືເລີຍ. ແມ່ນ. ເລີ່ມເຮັດ ມື້ນີ້ກໍວັນທີ 20 ເນາະ 21 ເນາະ. ພໍດີແຫຼະພີ່ນ້ອງ ເຮັດໄດ້ກໍໄດ້. ສັນຍານນີ້ບໍ່ຄ່ອຍມີເດ້ ເຂົ້າມາບ້ານນີ້ນີ້. ໂດຍ. ສັນຍານໂທລະສັບນີ້ຍາກຢູ່. ແຕ່ພຸ້ນມັນມີ. ໂດຍ. ໄປຊະເດີ ຕາມນັ້ນແຫຼະເນາະ. ໂດຍ. ເອົາລາເລີຍເດີພໍ່ເດີ ມື້ອື່ນ ໂດຍ ນັ້ນກໍຊິເຂົ້າມາໃໝ່ເດີນ້ອງເດີ. ໂດຍ. ດຽວຊິໄດ້ຮູ້ຈັກນຳກັນອີກຍາວນານຢູ່ດອກພີ່ນ້ອງ ດຽວເບິ່ງນຳກັນຍາວໆ ເຮົາ ຫຼາຍມື້ຢູ່ດອກ ຫຼາຍມື້ຢູ່ດອກ ເບິ່ງນຳກັນເຖິງເຕີບຢູ່ດອກເນາະ. ເຖິງເດືອນພຸ້ນບໍ່ຈັກ. ໂດຍ. ມາ. ທ່ຽວມາເປັນເດືອນ. ສຳລັບວຽກງານມີເພີ່ມເຕີມຈັ່ງໃດ ດຽວຈັ່ງມາແຈ້ງຮັບຮູ້ນຳກັນອີກຮອບໜຶ່ງເນາະ. ໂດຍ. ເອົາໄມ້ມາໜ່ອຍ. ໂອເຄ ໄປພໍ່ ໄປ ບັດນີ້ເມືອເຮົາເນາະ. ເອົາລະພີ່ນ້ອງເອີຍ ພູດຄຸຍ ແຈ້ງນຳກັນແລ້ວບັດນີ້ເນາະ. ໂຕນີ້ກໍແມ່ນເອົາໄວ້ເຮັດເຮືອນຄົວອະນາຄົດຂ້າງໜ້າກໍໄດ້. ບ່ອນໃດນີ້ຂຶ້ນໄປທາງນີ້ ຍ່າງຂຶ້ນໄປນີ້ເລີຍກໍໄດ້ ເຮືອນຫຼັງໃໝ່ ຕັ້ງຢູ່ມຸມນີ້ແຫຼະ. ໂອ້ ເນາະ ເອົາ ມື້ນີ້ອາດຈະບໍ່ໄດ້ເຫັນພາບພ້ອມໜ້າພ້ອມຕາພ້ອມ ມື້ອື່ນເນາະ ພີ່ນ້ອງ ເບິ່ງນຳກັນອີກເນາະ ທາງຄອບຄົວເຂົາເຈົ້າວ່າຢູ່ນຳກັນຈັກຄົນເນາະ. ມື້ນີ້ມາພູດມາຄຸຍເນາະ ທາງບໍ່ດີມອບໝາຍໃຫ້ພີ່ນ້ອງເນາະ ໃຫ້ທາງໝໍຊຽງມາດຳເນີນການເລື່ອງປຸກສ້າງບ້ານເຮືອນຊານຂອງທາງພໍ່ຕູ້ນີ້ແຫຼະພີ່ນ້ອງເນາະ ທີ່ລາວໄດ້ສອງເມຍເນາະ. ມື້ນີ້ກະນີ້ແຫຼະ ພູດຄຸຍຕົກລົງໂອເຄນຳກັນພີ່ນ້ອງເອີຍ. ມີແຕ່ວ່າເຮົາມາຕິດຕາມເບິ່ງນຳກັນບັດນີ້ພີ່ນ້ອງເນາະ. ໄປເນາະ ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ. ພົບເຈີກັນໃນຄລິບໜ້າເນາະ. ສຸກກາຍສະບາຍທັງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງນຳກັນເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.